ດດັງອອກມາຍົກຍ້ອງນ້ອງຮັກແພງ ວ່າເປັນໜຶ່ງໃນຄວາມຫວັງທີ່ຈະສືບສານ ແລະ ຕໍ່ຍອດສິລະປະວັດທະນະທຳໝໍລຳໃຫ້ຄົງຢູ່ ແລະ ກໍປະກາດໃຫ້ໂລກໄດ້ຮັບຮູ້ວ່າປະເທດໄທມີໝໍລຳທີ່ສະແດງຢູ່ທຸກວັນນີ້. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍເຈ ເບົາລາວອີກແລ້ວ. ມື້ນີ້ເປັນຄລິບແລກ ເອົາມາຊ່ວງສາຍໆ ບ່າຍໆ ຕອນເຊົ້ານີ້ຕິດພາລະກິດ. ຕ້ອງຂໍໂທດຂໍອະໄພທີ່ FC ແຟນຄລັບບາງຄົນທີ່ຄອງຄອຍລໍຖ້າທີ່ຈະເຫັນຂໍ້ມູນຂ່າວສານ ບໍ່ວ່າຈະເປັນຂອງນ້ອງຮັກແພງ, ນ້ອງອາອາຍ ແລະ ກໍນ້ອງອຸ້ງອິງ. ແຕ່ວ່າເຈ ເບົາລາວຕິດພາລະກິດອີ່ຫຼີ ຫາກໍໄດ້ວ່າງເວັ້ນຈາກວຽກຈາກການຈາກງານ ກໍເລີຍຕັດສິນໃຈອອກມາເຮັດຄລິບເຮັດຂ່າວ. ແລ້ວຄລິບນີ້ກໍເປັນຄລິບທີ່ມີຄວາມໝາຍອັນສຳຄັນ ທີ່ມີຕໍ່ສິນລະປິນລຸ້ນໃໝ່ ໂດຍສະເພາະຄືໝໍລຳນ້ອງໃໝ່ ລຸ້ນໃໝ່ ນິວເຈນ ຊື່ວ່ານ້ອງຮັກແພງ ວະລັນຍາພອນ. ມື້ວານນີ້ພວກເຮົາກໍໄດ້ເຫັນສີໄມ້ລາຍມືຂອງຮັກແພງເປັນທີ່ສຳເລັດເສັດສິ້ນ ຮຽບຮ້ອຍແລ້ວ. ມີຫຼາກຫຼາຍຄວາມສາມາດ ການທີ່ຂຶ້ນຢູ່ເທິງເວທີສາມາດເຮັດເປັນສິນລະປິນດ່ຽວໄດ້ແລ້ວ. ແລ້ວກໍເຈ ເບົາລາວກໍຍັງຮູ້ອີກຕື່ມວ່າ ຊຸດທີ່ນ້ອງຮັກແພງໃສ່ມື້ວານນີ້ ມັນກົມກືນ ແລະ ກໍເປັນຮູບແບບດຽວກັນກັບຊຸດແດນເຊີ ແມ່ນນ້ອງຮັກແພງເປັນຄົນທີ່ທຸ່ມເງິນ ເປັນຜູ້ທີ່ຕັດເອງ ຈົກເງິນຄວັກເງິນຕົນເອງເປັນຜູ້ຕັດມາໃຫ້ໃສ່ໝົດທຸກຄົນ ເພື່ອວ່າໃຫ້ເປັນທີມອັນດຽວກັນ ໃສ່ຮູບແບບດຽວກັນ. ບໍ່ວ່າຈະເປັນທຸ່ມເງິນສ້າງຫ້ອງສະຕູດິໂອ, ບໍ່ວ່າຈະເປັນທຸ່ມເງິນຊື້ຊຸດ, ບໍ່ວ່າຈະເປັນເຄື່ອງສົງເຄື່ອງສຽງ ຄືນ້ອງຮັກແພງລົງທຶນເອງໝົດທຸກຢ່າງ. ມັນຈະດີໄປກວ່ານີ້ບໍ່ ຖ້າຫາກວ່າວົງມອງເຫັນຄວາມສຳຄັນ ແລະ ທຸ່ມເທສ່ວນນີ້ມອບໃຫ້ແກ່ນ້ອງຮັກແພງ? ເພາະທຸກສິ່ງທຸກຢ່າງນ້ອງເຮັດໄປ ແມ່ນໃຜເປັນຜູ້ໄດ້ປະໂຫຍດ? ວົງກໍໄດ້ໄປເຕັມໆ ເຊັ່ນດຽວກັນເນາະ ທ່ານຜູ້ຊົມເນາະ. ເອົາລະ ເຖິງຢ່າງໃດກໍຕາມ ທ່ານຜູ້ຊົມເນາະ ມີຄົນເຫັນດີ ແລ້ວກໍບໍ່ມີຄົນເຫັນດີ, ມີຄົນສະໜັບສະໜູນ ແລະ ກໍບໍ່ມີຄົນສະໜັບສະໜູນ. ມັນມີອີກເພຈໜຶ່ງທີ່ອອກມາກ່າວສະໜັບສະໜູນ ເມື່ອເຫັນຄວາມສາມາດນ້ອງຮັກແພງໄປຮ່ວມງານມື້ວານນີ້ເນາະ, ເປັນເພຈໝໍລຳໜຶ່ງກໍແລ້ວກັນ. ເພິ່ນອອກມາເຄື່ອນໄຫວວ່າແນວນີ້, ເຈ ເບົາລາວໄດ້ອ່ານແລ້ວກະຊຶ້ງໃຈ. ບໍ່ຄິດບໍ່ຝັນວ່າຈະມີຄົນມອງເຫັນຄວາມສຳຄັນ ແລະ ຄວາມສາມາດ ວ່ານ້ອງຮັກແພງກໍເປັນຜູ້ໜຶ່ງທີ່ສຳຄັນຕໍ່ວົງການໝໍລຳ. ເຂົາໂພສວ່າ ນ້ອງຮັກແພງ ວະລັນຍາພອນ ຖືເປັນສິນລະປິນລຸ້ນໃໝ່ທີ່ມີອະນາຄົດສົດໃສໃນວົງການໝໍລຳ ດ້ວຍຄວາມຂະຫຍັນອົດທົນ ແລະ ຄວາມມຸ່ງໝັ້ນໃນການພັດທະນາຕົວເອງຢູ່ສະເໝີ ທຳໃຫ້ເທີເປັນອີກໜຶ່ງຄວາມຫວັງທີ່ຈະສືບສານ ແລະ ຕໍ່ຍອດສິລະປະໝໍລຳໃຫ້ຄົງຢູ່ ແລະ ເປັນທີ່ຮູ້ຈັກໃນວົງກວ້າງຍິ່ງຂຶ້ນ. ແຟນເພງຕ່າງເຝົ້າລໍຄອຍທີ່ຈະໄດ້ເຫັນຜົນງານໃໝ່ໆ ແລະ ການພັດທະນາທີ່ບໍ່ມີຢຸດຢັ້ງຂອງສາວນ້ອຍຄົນນີ້ຢ່າງໃຈຈົດໃຈຈ່ໍ. ນ້ອງຮັກແພງ ວະລັນຍາພອນ ບໍ່ໄດ້ເປັນພຽງນັກຮ້ອງໝໍລຳ, ແຕ່ເທີຄືສັນຍະລັກຂອງຄົນລຸ້ນໃໝ່ທີ່ຮັກ ແລະ ພາກພູມໃຈໃນວັດທະນະທຳພື້ນບ້ານ ແລະ ພ້ອມທີ່ຈະນຳສະເໜີຄວາມງົດງາມຂອງໝໍລຳໄປສູ່ສາຍຕາຜູ້ຄົນທົ່ວປະເທດ ແລະ ທົ່ວໂລກ. ແຮັດແທັກ ຮັກແພງ ວະລັນຍາພອນ ແຮັດແທັກ ຕຶກໆໆ ແລ້ວກໍລົງຮູບຮັກແພງແບບນີ້ ທ່ານຜູ້ຊົມ. ຮັກແພງ ວະລັນຍາພອນ ໝໍລຳດາວລຸ້ງຈາກສາວນ້ອຍລຳເພີນໂຊ. ອັນນີ້ເປັນພຽງເພຈ ເພຈໜຶ່ງຊື່ໆ. ພວກເຈົ້າຮູ້ບໍ່ ຫຼັງຈາກທີ່ນ້ອງຮັກແພງໄປຂຶ້ນຄອນເສີດຮັບເຊີນມື້ວານນີ້ຫັ້ນນະ, ຈະເຄຍໂທລະສັບໄປທາງໃດກໍເຫັນແຕ່ຂ່າວຂອງຮັກແພງນີ້ກະຈາຍອອກມາໝົດທຸກເພຈ ທຸກແພລດຟອມ ຢູ່ໃນສື່ສັງຄົມອອນລາຍຂອງປະເທດໄທນີ້ນະ. ໂອ້ໂຫ ທີວີໄທລັດກໍເອົາໄປອອກ, ຕ້ອງຂໍເອີ່ຍຊື່ເດີ, ຫຼາຍໆຊ່ອງທາງທີວີ ຫຼາຍສີຫຼາຍສັນຕ່າງກໍເອົາໄປຕີແຜ່ຂ່າວຄາວ ຂໍ້ມູນຂ່າວສານກ່ຽວກັບນ້ອງຮັກແພງນະ, ໂອ້ຍ ຕ່າງໆນານາ ທ່ານຜູ້ຊົມເອີຍ, ຈົນເຮັດໃຫ້ທຸກມື້ນີ້ນ້ອງຮັກແພງຈາກ ຈາກບໍ່ມີຜູ້ສະໜັບສະໜູນ ກາຍມາໂດ່ງມາດັງ ປ່ຽງປ້າງຂຶ້ນ ເພີ່ມຂຶ້ນຄູນສອງ ທ່ານຜູ້ຊົມ. ແລ້ວບັດນີ້ເນາະ ກໍມີຄົນມາແຊຄອມເມັນນີ້ໄປໃນເພຈບ້ານຮັກຂອງນ້ອງຮັກແພງ ເຮັດໃຫ້ FC ແຟນຄລັບທີ່ເຄີຍຊົມເຄີຍເຊຍນ້ອງຮັກແພງມາແຕ່ກ່ອນ ກໍ ໂອ້ຍ ຫາຍເມື່ອຍທັນທີ ເຫັນຄົນອື່ນມາຍົກຍໍປໍປັ້ນສິນລະປິນທີ່ຕົນເອງຜັກດັນ ສິນລະປິນທີ່ຕົນເອງມັກ ທ່ານຜູ້ຊົມເນາະ. ແມ່ນຢູ່ວ່າບາງຄົນວ່າ ໂອ້ ມັນບໍ່ສຳຄັນດອກ ເຈົ້າບໍ່ມີເພງເປັນຂອງຕົນເອງ ກໍເປັນເພງແຕ່ເສືອກະດາດໂຕໜຶ່ງ ທ່ານຜູ້ຊົມ. ທຸກມື້ນີ້ມັນໄດ້ຮັບການພິສູດເປັນທີ່ລຽບຮ້ອຍແລ້ວ ແມ້ແຕ່ກະທັ່ງບອສໂຈຍັງເອີ່ຍຊື່ນຊົມໃນຮູບພາບທີ່ເອົາໄປໂພສລົງມື້ວານນີ້ ຊຸດທີ່ນ້ອງຮັກແພງໃສ່ກັບຊຸດແດນເຊີ ບອສໂຈກໍຍັງວ່າ ໂອ້ ທຶ້ງໃນຄວາມສາມາດການອອກແບບຂອງນ້ອງຮັກແພງ ບໍ່ຄິດບໍ່ຝັນວ່ານ້ອງຮັກແພງຈະອອກແບບ ແລະ ເຮັດອອກມາໄດ້ດີຂະໜາດນີ້. ສະຫຼຸບແລ້ວສິນລະປິນຢູ່ທັງວົງໜຶ່ງວົງສອງທີ່ເຂົາໝາຍໝັ້ນປັ້ນມືເອົາໄວ້ວ່າຈະໃຫ້ເປັນສິນລະປິນດ່ຽວ ເຜີໆ ນ້ອງຮັກແພງອາດຈະແຊງສິນລະປິນຄົນອື່ນ ໄດ້ເປັນສິນລະປິນດ່ຽວໄປກ່ອນໝູ່ແນ່ນອນໃນອົງກອນຂອງສາວນ້ອຍເພັດບ້ານແພງ. ເບິ່ງລີລາການເຕັ້ນການໂຊ ບໍ່ແຕກຕ່າງອີ່ຫຍັງກັນກັບ ຄ້າຍໆກັນຄືກັບລຳໄຍໄຫທອງຄຳ ອາດຈະບໍ່ຄືໝົດ ແຕ່ວ່າຄ້າຍໆຄືກັນ ອາດຈະເຕົ່າໄຕ່ໄປເປັນຄືພີ່ລຳໄຍກໍເປັນໄປໄດ້ ທຸກສິ່ງທຸກຢ່າງເຮົາສາມາດເປັນໄປໄດ້ໝົດ. ຫຼຽນມັນມີສອງດ້ານ ບໍ່ອອກຫົວກໍຕ້ອງອອກກ້ອຍ ແລະ ຄັ້ງນີ້ເບິ່ງແລ້ວຄວາມສາມາດຂອງນ້ອງຮັກແພງອອກສູ່ສາຍຕາຂອງຄົນທົ່ວໄປ. ປົກກະຕິນ້ອງຮັກແພງຈະໂດ່ງດັງຢູ່ໃນແວດວົງການໝໍລຳ ແຕ່ງານຄັ້ງນີ້ນີ້ນະ ງານມື້ວານນີ້ນະ ມັນເຮັດໃຫ້ການເປີດຫູເປີດຕາວົງການໝໍລຳ ໂດຍສະເພາະຄືເປີດຫູເປີດຕາຂອງນ້ອງຮັກແພງອອກໄປສູ່ສາຍຕາຂອງວົງການອື່ນ. ບໍ່ວ່າຈະເປັນເສື້ອຜ້າໜ້າຜົມ ຫ້າງຮ້ານຕ່າງໆ ເຂົາກໍໄດ້ເຫັນຄວາມສາມາດຂອງນ້ອງຮັກແພງແລ້ວ ແລະ ເຈເບົາລາວກໍຄິດວ່າຕໍ່ຈາກນີ້ໄປ ນ້ອງຮັກແພງຈະມີງານຮັບເຊີນຫຼັ່ງໄຫຼກັນເຂົ້າມາຢ່າງບໍ່ຢຸດບໍ່ຢັ້ງເປັນແທ້ແນ່ນອນ. ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ເນາະ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ ເພື່ອເປັນກຳລັງອົກກຳລັງໃຈໃຫ້ເຈເບົາລາວ ແລະ ຝາກທຸກຄົນແຊໄປຫຼາຍໆ ເພື່ອເປັນກຳລັງໃຈໃຫ້ນ້ອງຮັກແພງ ແລະ ກຸ່ມແກ້ງມົດຄັນໄຟ. ໃຜມີຄຳຕຳໜິຕິຊົມຄືຈັ່ງໃດ ກໍຂໍຄວາມກະລຸນາຂຽນມາໃຕ້ຄອມເມັນ. ຢາກສົ່ງຂ່າວໄປຫາທາງກຸ່ມຂອງນ້ອງຮັກແພງ ກໍສາມາດໃຊ້ຊ່ອງທາງຊ່ອງເຈເບົາລາວຜ່ານໄປໃຫ້ເຂົາກໍໄດ້ ຫຼືວ່າຢາກຕຳໜິຕິຊົມ ຢາກຕຳໜິຕິເຕືອນເຈເບົາລາວໃນການເຮັດຄລິບ ກໍສາມາດຂຽນມາຫາເຈເບົາລາວໄດ້. ຈະຂໍຂອບບຸນຂອບຄຸນຜູ້ທີ່ຕຳໜິຕິຊົມ ແນະນຳຊ່ອງເຈເບົາລາວໃຫ້ເຮັດຄລິບກ້າວເຂົ້າໄປສູ່ຄວາມ ເຂົາເອີ້ນວ່າມີມາດຕະຖານ ແລະ ຄຸນນະພາບສູງກວ່ານີ້. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.